ແຂວງຜົ້ງສາລີສະເຫຼີມສະຫຼອງວັນວິສາຂະບູຊາ ແລະ ກອງບຸນຜ້າປ່າສາມັກຄີ ທີ່ວັດບຸນເຟືອງ. ກິດຈະກຳສະເຫຼີມສະຫຼອງວັນວິສາຂະບູຊາ ວັນສຳຄັນສາກົນຂອງໂລກ ແລະ ກອງບຸນຜ້າປ່າສາມັກຄີ ທີ່ວັດບຸນເຟືອງ ເມືອງບຸນເໜືອ ແຂວງຜົ້ງສາລີ ໄດ້ດຳເນີນຂຶ້ນໃນລະຫວ່າງວັນທີ 22 ຫາ 23 ພຶດສະພາ 2025 ນີ້. ຝ່າຍສົງນຳໂດຍພະອາຈານ ດວງຈັນ ວົງພາສີ ຄະນະກຳມະການອົງການພຸດທະສາສະໜາສຳພັນລາວ, ປະທານອົງການພຸດທະສາສະໜາສຳພັນລາວແຂວງຜົ້ງສາລີ ພ້ອມດ້ວຍພະສົງສາມະເນນ, ຕາງໜ້າການນຳພັກລັດແຂວງຜົ້ງສາລີເຂົ້າຮ່ວມ ມີທ່ານ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ພ້ອມອົງການປົກຄອງແຂວງ, ເມືອງ ແລະ ບ້ານເທດສະບານເມືອງບຸນເໜືອ, ພຸດທະສາສະນິກະຊົນຊາວແຂວງຜົ້ງສາລີ ຮ່ວມຂະບວນການແຫ່ ແລະ ທຳບຸນນຳ. ພາຍໃນງານເລີ່ມຕົ້ນແຕ່ເວລາ 15 ໂມງ 00 ນາທີ ຂອງມື້ແຮມ 11 ຄ່ຳ ເດືອນ 6 ລາວ ພ.ສ. 2568 ກົງກັບວັນທີ 22 ພຶດສະພາ ຄ.ສ. 2025 ໂດຍການຕັ້ງຂະບວນແຫ່ຮູບເໝືອນວັນປະສູດ, ວັນຕັດສະຮູ້ ແລະ ວັນປະລິນິບພານຂອງພະພຸດທະເຈົ້າ ຢູ່ສາມແຍກຄິວລົດເກົ່າບຸນເໜືອ ແຫ່ເຂົ້າສູ່ວັດບຸນເຟືອງ. ຈາກນັ້ນໄດ້ກ່າວພິທີເປີດງານໄຕ້ທຽນບູຊາພະລັດຕະນະໄຕ, ໄຫວ້ພະຮັບສິນ, ສູດປະລິດຕະມົງຄຸນ ແລະ ຟັງເທດສະໜາມະຫາເຖລະຄູບາອາຈານ, ໄຫວ້ພະສູດມົນປະຕິບັດທຳ ພ້ອມຖວາຍເປັນພຸດທະບູຊາ ແລະ ຮັບຟັງຄວາມເປັນມາຂອງວັນວິສາຂະບູຊາ, ຊຶ່ງຄຳວ່າ ວິສາຂະບູຊາ ຫຍໍ້ມາຈາກຄຳວ່າ ວິສາຂະປຸນນະມີດີທີບູຊາ ແປວ່າ ການບູຊາໃນວັນເພັງເດືອນວິສາຂະ ຫຼື ເດືອນ 6. ວັນວິສາຂະບູຊາຖືເປັນວັນສຳຄັນທີ່ສຸດໃນທາງພະພຸດທະສາສະໜາ, ເພາະເປັນວັນທີ່ເກີດສາມເຫດການອັດສະຈັນທີ່ສຳຄັນກ່ຽວກັບເລື່ອງລາວຊີວິດຂອງອົງສົມເດັດພະສຳມາສຳພຸດທະເຈົ້າ ໃນວັນເພັງຂຶ້ນ 15 ຄ່ຳ ເດືອນ 6 ແຕ່ກໍນັບວ່າເປັນຊ່ວງໄລຍະເວລາທີ່ແຕກຕ່າງກັນ ແລະ ຫ່າງກັນຫຼາຍປີ, ຊຶ່ງເຫດການອັດສະຈັນທັງສາມນັ້ນໄດ້ແກ່ ເຫດການທີໜຶ່ງ ເປັນວັນທີ່ພະພຸດທະເຈົ້າປະສູດ ເມື່ອພະນາງສິລິມະຫາມາຍາ ພະມະເຫສີຂອງພະເຈົ້າສຸດໂທທະນະແຫ່ງນະຄອນກະບິນລະພັດ ຊົງພະຄັນຄົບ 10 ເດືອນ, ໃກ້ຈະເຖິງເວລາປະສູດຕາມປະເພນີນິຍົມຂອງຄົນອິນເດຍໃນສະໄໝກ່ອນ. ເວລາຈະເກີດລູກຜູ້ຍິງຕ້ອງກັບບ້ານເກີດກ່ອນຂອງຕົນເອງ ເພື່ອໃຫ້ກຳເນີດບຸດ. ໃນຂະນະທີ່ກຳລັງເດີນທາງກັບບ້ານ, ພະນາງໄດ້ແວ່ພັກຜ່ອນຢູ່ໃຕ້ຮົ່ມຕົ້ນສາລະທີ່ສວນລຸມພິນີວັນ ແລະ ພະນາງໄດ້ປະສູດພະໂອລົດໃນທີ່ນັ້ນ ກົງກັບວັນເພັງຂຶ້ນ 15 ຄ່ຳ ເດືອນ 6 ປີຈໍ ກ່ອນພຸດທະສັກກະລາດ 80 ປີ, ປະສູດໄດ້ 5 ມື້, ໄດ້ຮັບການຕັ້ງຊື່ວ່າ ສິດທັດຖະ ແປວ່າ ສົມປາດຖະໜາ. ເຫດການທີສອງ ເປັນວັນທີ່ພະພຸດທະເຈົ້າຕັດສະຮູ້ ທັງຫຼັງຈາກອອກບວດໄດ້ 6 ປີ, ເມື່ອພະຊົນມາຍຸ 35 ພັນສາ ກໍໄດ້ຕັດສະຮູ້ເປັນພະພຸດທະເຈົ້າ ຢູ່ທີ່ຮົ່ມຕົ້ນໄມ້ສີມະຫາໂພ ແຄມແມ່ນ້ຳເນຣັນຊະລາ ເຂດອຸລຸເວລາເສນານິຄົມ. ໃນຕອນເຊົ້າຂອງວັນພຸດ ຂຶ້ນ 15 ຄ່ຳ ເດືອນ 6 ປີລະກາ ກ່ອນພຸດທະສັກກະລາດ 45 ປີ. ປັດຈຸບັນສະຖານທີ່ແຫ່ງນີ້ໄດ້ຊື່ວ່າ ພຸດທະຄະຍາ ເປັນເຂດໜຶ່ງຂອງເມືອງຄະຍາ ແຫ່ງລັດພິຫານ ປະເທດອິນເດຍ. ເຫດການທີສາມ ເປັນວັນທີ່ພະພຸດທະເຈົ້າປະລິນິບພານ. ພະພຸດທະອົງໄດ້ຕັດສະຮູ້ ແລະ ສະແດງທຳມະເທສະນາເປັນເວລາ 45 ປີ ຈົນມີພະຊົນມາຍຸ 80 ພັນສາ, ຊຶ່ງໃນພັນສາສຸດທ້າຍໄດ້ຈຳພັນສາຢູ່ທີ່ເມືອງກຸສິນາລາ ພັກທີ່ສາລະວາໂນທະຍານ ຫຼື ປ່າຕົ້ນສາລະ ເພື່ອສະເດັດດັບຂັນທະປະລິນິບພານ ກົງກັບວັນອັງຄານ ຂຶ້ນ 15 ຄ່ຳ ເດືອນ 6 ລາວ ປີມະເຊັງ. ພ້ອມນີ້ໃນພິທີຍັງໄດ້ໄຫວ້ພະສູດມົນປະຕິບັດບູຊາ, ຟັງ ຄວາມຮູ້ພື້ນຖານມາລະຍາດຂອງຊາວພຸດ ແລະ ຊົມສິລະປະວັນນະຄະດີຢ່າງເບີກບານມ່ວນຊື່ນ. ອະນຸໂມທະນາ ສະແດງຄວາມຂອບຄຸນ. ສະລານະຫິລຸນນັງວາໂສໂກອະຍະວັນຍະປະລິເທວະນານາທັງເປຕານະມັດ.